ນີ້ຊິບອກປະເດັນລາວລືມຊາດເນາະ ໄປໄທຫຼາຍປີກັບມາບ້ານກໍເວົ້າໄທຄືເກົ່າເນາະ. ປາດໂທ້ເນາະ ຄົນຮຽນສູງຄິດໄດ້ແຕ່ສ່ຳນີ້ເນາະ. ຈະຊິຄິດໄດ້ແຕ່ສ່ຳນີ້ກໍຊ່ອຍພີ່ເລີມີໄດ້ເນາະ ຊ່ອຍໄດ້ແຕ່ອ້ອມມາອະທິບາຍໃຫ້ຟັງເດີ ໄດ້ຟັງຄລິບນີ້ໃຫ້ຈົບເດີ ຈະເປັນເພິ່ນໃນເຟສຂ້ອຍຄືກັນ. ຮູ້ໂຕນິນທາຂ້ອຍເວົ້າຂ້ອຍລາວລືມຊາດແນວໃດແນວນີ້ນະ ມາຟັງຄລິບນີ້ໃຫ້ຈົບເດີ ຂ້ອຍຊິອະທິບາຍໃຫ້ຟັງໃນຄລິບນີ້ຈົບເລີຍ ແລ້ວກໍບໍ່ຕ້ອງວ່າຂວັນຂ້ອຍອີກບາດ. ກ່ອນອື່ນເລີຍກໍຂ້ອຍຂໍຖາມເຈົ້າແດ່ເນາະ ຕອນທີ່ຂ້ອຍມາບ້ານແຕ່ລະເທື່ອແຕ່ເທື່ອ ຂ້ອຍເຄີຍທັກ ຂ້ອຍເຄີຍຖາມເຈົ້າເປັນພາສາໄທບໍ່ເນາະ? ຂ້ອຍເຄີຍທັກທາຍ ຫຼືວ່າຖາມເຈົ້າ ເວລາເຮົານັ່ງແອ່ນກັນ ເວລາເຮົານັ່ງໂອ້ລົມກັນ ຂ້ອຍເຄີຍເວົ້າໄທຕໍ່ໜ້າເຈົ້າຈັກເທື່ອເນາະ? ຖ້າເຈົ້າຍັງບໍ່ເຄີຍເຫັນຂ້ອຍເວົ້າໄທຕໍ່ໜ້າເຈົ້າຈັກເທື່ອ ເຈົ້າກໍບໍ່ມີສິດມາເວົ້າກັບຂ້ອຍວ່າຂ້ອຍລືມຊາດ ຫຼືວ່າລືມກຳພືດ ຫຼືວ່າລືມພາສາບ້ານເກີດເມືອງນອນນັ້ນເອງເນາະ. ບາດນີ້ຂ້ອຍຊິຖາມເຈົ້າເນາະ ສົມມຸດວ່າເນາະ ເຈົ້າຢູ່ໃນປະເທດນັ້ນໆ ແລ້ວເຈົ້າກັບມາບ້ານ ແລ້ວເຈົ້າເວົ້າພາສານັ້ນແຫຼະ ເຈົ້າໄດ້ເງິນອາທິດລະ 5 ຫາ 10,000 ເນາະ 5 ຫາ 10,000 ເວົ້າເຖິງເຣດໄທເລີຍລະກັນເນາະ ເພາະວ່າຂ້ອຍກໍມັກເວົ້າພາສາໄທນະ 5 ຫາ 10,000 ບາດຕໍ່ອາທິດ ເຈົ້າຊິເວົ້າບໍ່? ແຕ່ຂ້ອຍຄິດວ່າເຈົ້າອາດຈະເຮັດບໍ່ໄດ້ເນາະ ເພາະວ່າເຈົ້າເປັນຄົນໜຶ່ງທີ່ບໍ່ໄດ້ລືມຊາດ ບໍ່ໄດ້ລືມກຳພືດ ແລ້ວກໍບໍ່ໄດ້ລືມບ້ານເກີດຂອງເຈົ້າຂອງ ແລ້ວກໍບໍ່ໄດ້ລືມພາສາບ້ານເກີດຂອງເຈົ້າຂອງ ເພາະສະນັ້ນນະ ເຈົ້າອາດຈະເຮັດບໍ່ໄດ້ ເຈົ້າອາດຈະພາດໂອກາດທີ່ຈະໄດ້ເງິນແບບນີ້ໄປເນາະ. ຕົວຂອງຂ້ອຍເນາະ ກໍບໍ່ໄດ້ແມ່ນຄົນເກັ່ງ ແຕ່ເປັນຄົນກ້າເຮັດ ກ້າລອງ ກ້າທຳ ແລ້ວກໍກ້າໄດ້ນັ້ນເອງເນາະ. ເພາະສະນັ້ນແລ້ວນະ ໄປຢູ່ປະເທດເລີກໍປັບສີຜິວ ປັບຄຳເວົ້າໄປຕາມປະເທດນັ້ນໆທີ່ເຮົາຢູ່ເນາະ. ໂດຍສະເພາະເວລາເຮົາເວົ້າແລ້ວເຮົາໄດ້ເງິນມາອາທິດໜຶ່ງເນາະ ໄດ້ທຸກໆອາທິດແບບນີ້ຫັ້ນນະ ຂ້ອຍຈະເວົ້າແນ່ນອນເນາະ. ເຖິງແມ່ນວ່າໂຕຂ້ອຍບໍ່ໄດ້ຢູ່ໃນປະເທດນັ້ນກໍຕາມ ແຕ່ຂ້ອຍມາແລ້ວ ແຕ່ມັນຍັງສ້າງລາຍໄດ້ໃຫ້ເຮົາໄດ້ທຸກວັນ ທຸກວັນ ທຸກວັນແບບນີ້ນະ ເງິນເຂົ້າທຸກອາທິດ ອາທິດແບບນີ້ຫັ້ນນະ ເພິ່ນຈະເວົ້າໃດກໍຕາມເນາະ. ຊິວ່າແລ້ວກໍຢ່າມັກນິນທາຊາວບ້ານຫຼາຍ ມາກິນຕົ້ມເປັດນຳຂ້ອຍນີ້ ມື້ແລງຊິຫາເປັດສູ່ກິນດອກ. ໄປມາໆກໍສົງສານເຈົ້າຂອງເນາະ ເຈົ້າກໍສົງສານຂ້ອຍແດ່ ເຫັນວ່າກໍໄດ້ເນາະ ໃນຖານະຄົນບ້ານດຽວກັນ ແລ້ວກໍລຸ້ນດຽວກັນເນາະ ຢ່າກໍຢ່າເວົ້າກັບກັນຫຼາຍ. ເຫັນວ່າເຮັດຄືຜູ້ອື່ນບໍ່ໄດ້ ກໍຢ່າຫາແຕ່ລືມໄປເວົ້າຄືກັບເຂົາໃນແນວມີເປັນຕາ ຫາເອົາເວລານະໄປຫາເງິນຫາຄຳພຸ້ນ ຢ່າເອົາເວລານະໄປນິນທາຊາວບ້ານດອກ. ຂ້ອຍເວົ້າໄປແບບນີ້ກໍຄືຊິເຈົ້າຊິມີເຂົ້າໃຈເນາະ ອັນນີ້ນະ ເພາະວ່າໃນເດີເຈົ້າກໍຕັດສິນຂ້ອຍໄປແລ້ວ ແຕ່ວ່າມີເປັນເພິ່ນເນາະ ມື້ແລງມາກິນລາບເປັດນຳກັນເດີ.